ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກໍບໍ່ໄດ້ຢູ່ເຮືອນຄືເກົ່ານັ້ນລະພີ່ນ້ອງ ມາແປງລົດນຳເບົາດອນເນາະພີ່ນ້ອງເນາະ. ລົດກໍຍັງແປງບໍ່ແລ້ວພີ່ນ້ອງ ພຸ້ນລະ ປະມານເປັນອາທິດພຸ້ນແຫຼະເຖິງຈະແລ້ວເນາະພີ່ນ້ອງ. ຄືຕອນນີ້ກະເບົາດອນເພິ່ນກໍຍັງສ້ອມລົດແປງລົດຢູ່ເນາະພີ່ນ້ອງ ສ້ອມຜູ້ດຽວພີ່ນ້ອງ ມັນກໍເລີຍແບບວ່າຄ່ອນຂ້າງຊ້າເນາະພີ່ນ້ອງ ເພາະວ່າລົດໃຫຍ່ອະ ມັນກໍຈະໜັກເນາະພີ່ນ້ອງ ເຮັດອີ່ຫຍັງກະຄ່ອນຂ້າງແບບວ່າຍາກຫັ້ນນະພີ່ນ້ອງ ເຮັດໄປທີລະໜ້ອຍທີລະໜ້ອຍເນາະພີ່ນ້ອງ ສົມຜູ້ດຽວເຮັດນັ້ນລະເນາະພີ່ນ້ອງ. ເພາະວ່າຕອນນີ້ກະທາງພີ່ອ້າຍຂອງເພິ່ນ ເພິ່ນກະແປງລົດຂອງເພິ່ນຢູ່ເນາະພີ່ນ້ອງເນາະ ເພິ່ນກະແປງໄປນຳ ແລ້ວກະຄອຍປຶກສາທາງພີ່ອ້າຍຂອງເພິ່ນໄປນຳເນາະພີ່ນ້ອງ. ສາວຕຸກເອງກະມາເປັນກຳລັງໃຈໃຫ້ເພິ່ນຄືເກົ່າພີ່ນ້ອງເອີຍ. ນີ້ ຕອນນີ້ເພິ່ນກຳລັງແປງຢູ່ ນີ້ແຫຼະພີ່ນ້ອງ ແບບວ່າລົດແກ່ໜັກຫັ້ນນະ ເຮົາກະຕ້ອງຂັບໄປນຳ ແລ້ວກະດູແລໄປນຳເນາະພີ່ນ້ອງ. ຄືຕອນນີ້ກະແບບວ່າອີ່ຫຍັງມັນຫັກນີ້ແຫຼະ ເພິ່ນວ່າບາລັງເຊບໍ ເພາະວ່າລົດແກ່ປູນນະ ມັນແກ່ໜັກເນາະພີ່ນ້ອງ ເພິ່ນບອກວ່າບາລັງເຊຫັກເນາະພີ່ນ້ອງເນາະ ກໍເລີຍຕ້ອງມາສ້ອມມາແປງພີ່ນ້ອງ. ແລ້ວມາມື້ນີ້ສາວຕຸກເອງກະຈະພາພໍ່ແມ່ພີ່ນ້ອງໄປເບິ່ງເບົາດອນເນາະພີ່ນ້ອງ ວ່າການແປງລົດຂອງເພິ່ນນະ ເປັນແບບໃດເນາະພີ່ນ້ອງເນາະ. ແລ້ວກະສາວຕຸກເອງກະຈະມາເວົ້າເຖິງການກັບມາໃຊ້ຊີວິດຢູ່ທີ່ປະເທດລາວນະ ຄົບຮອບ 2 ປີກວ່າແລ້ວພີ່ນ້ອງ ຂອງສາວຕຸກເນາະ ສ່ວນຂອງເບົາດອນກໍປະມານປີກວ່າໆເນາະພີ່ນ້ອງ. ສາວຕຸກຈະມາເລົ່າສູ່ພໍ່ແມ່ພີ່ນ້ອງຟັງວ່າ ການກັບມາໃຊ້ຊີວິດຢູ່ທີ່ປະເທດລາວນະ ແຕກຕ່າງຈາກການໃຊ້ຊີວິດຢູ່ທີ່ປະເທດໄທແບບໃດເນາະພີ່ນ້ອງ ໃນການໃຊ້ຈ່າຍເງິນເນາະພີ່ນ້ອງເນາະ. ໄປພີ່ນ້ອງ ຕອນນີ້ເຮົາກໍໄປເບິ່ງເບົາດອນແປງລົດໄປນຳ ແລ້ວກໍເວົ້າຈາກັນໄປນຳເນາະພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງນຳສາວຕຸກເດີ ພີ່ນ້ອງ. ລອບໆບ້ານຂອງລຸງ ເຮືອນບ້ານຂອງລຸງຂອງສາວຕຸກກະມີຕັ້ງແຕ່ຕົ້ນໄມ້ພີ່ນ້ອງເອີຍ ຕົ້ນໄມ້ນະຫຼາຍໆ. ເບິ່ງ ສ່ວນມາກມີແຕ່ຕົ້ນມ່ວງເນາະພີ່ນ້ອງເນາະ. ນີ້ ຕົ້ນມ່ວງແຕ່ລະຕົ້ນນະມີສອງສາຍພັນເດ້ພີ່ນ້ອງ ເພິ່ນປູກແລ້ວກະເພິ່ນກໍເອົາມາການໃສ່ກັນເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືຕົ້ນມ່ວງໄຂ່ ແລ້ວກະມີກົກ ມີມ່ວງກະຊໍຢູ່ນຳກັນເລີຍເນາະພີ່ນ້ອງ. ອັນນີ້ຄືໝາກມ່ວງມັນ ໝາກມ່ວງມັນທີ່ສາວຕຸກເອົາມາກິນໃນແຕ່ລະມື້ລະພີ່ນ້ອງ ເພາະວ່າປີນີ້ນະ ໝາກມ່ວງບໍ່ຄ່ອຍດົກພີ່ນ້ອງ. ນີ້ ອັນນີ້ຄືໝາກມ່ວງໄຂ່ ປີນີ້ນະໝາກມ່ວງບໍ່ຄ່ອຍດົກປານໃດພີ່ນ້ອງ ແນມໄປແຕ່ລະຕົ້ນຂອງແຕ່ລະຄອບຄົວຂອງແຕ່ລະຄົນນະ ບໍ່ຄ່ອຍດົກພີ່ນ້ອງ ຕ່າງຈາກປີທີ່ແລ້ວ. ປີທີ່ແລ້ວນະ ປ້າ ຍາມແນມເບິ່ງນີ້ ແບບວ່າກົກໃດກໍຄືຈັ່ງວ່າບັກດົກໆ ບັກໜາໆ ບັກຫຼາຍໆເນາະພີ່ນ້ອງເນາະ. ແຕ່ວ່າມາສັງເກດເບິ່ງປີນີ້ນະ ໝາກມ່ວງບໍ່ຄ່ອຍດົກພີ່ນ້ອງ. ປີນີ້ແຫຼະໝາກມ່ວງຊິແພງເນາະພີ່ນ້ອງ ເພາະວ່າມັນບໍ່ຄ່ອຍຫຼາຍເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືໝາກມ່ວງ ສາວຕຸກມາກິນຕົ້ນດຽວນີ້ແຫຼະພີ່ນ້ອງ ເພາະວ່າມີແຕ່ຕົ້ນດຽວນີ້ທີ່ເປັນ ຕົ້ນອື່ນກໍເພິ່ງຈະເປັນດອກ ແບບວ່າມັນເປັນດອກແລ້ວບໍ່ມີຝົນຕົກຮຳຫັ້ນນະພີ່ນ້ອງ ມັນກໍເລີຍບໍ່ຄ່ອຍຕິດເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງເບົາດອນສ້ອມລົດກັນດີກວ່າ. ພີ່ນ້ອງ ວັນນີ້ເຮົາຈະມາເບິ່ງວິຖີຊີວິດຂອງໂຊເຟີເດີພີ່ນ້ອງ. ເປັນທັງໂຊເຟີ ເປັນທັງຄົນສ້ອມລົດ. ໄດ້ຄ່າແຮງເທົ່າໃດ? ໄດ້ຄ່າແຮງເທົ່າໃດ? ບໍ່ມີ ບໍ່ມີ. ໄດ້ຄ່າແຮງອາທິດລະ 200,000 ພີ່ນ້ອງ. ສາວຕຸກເອົາເງິນໃຫ້ເບົາດອນອາທິດລະ 200,000 ຄິດເປັນເງິນບາດກະປະມານ 200 ກັບ 300 ເນາະພີ່ນ້ອງ. ຄຸ້ມບໍ່ພີ່ນະ? ວັນລະສາມ ເອີຍ ບໍ່ແມ່ນ ແມ່ນລະເນາະ ເອີຍ ອາທິດໜຶ່ງ 300 ອາທິດລະ 300 ກວ່າພີ່ນ້ອງ. ເຮັດງານຢູ່ໄທ ວັນລະ 300 ເຮັດງານຢູ່ໄທວັນລະ 300 ກວ່າພີ່ນ້ອງ ມາຢູ່ພີ້ ແຕ່ອາທິດໜຶ່ງ ອາທິດລະ 300 ກວ່າ. ອັນເດ ໂອ້ ຄົນນ້ອຍລົ້ມລະພີ່ນ້ອງເອີຍ ໄປຂອບພໍ່ລະ. ອັນໃດລູກ? ໄປຂອບພໍ່ ເຈົ້າຂອງເຮັດເອງ ເຈົ້າຂອງເຮັດເອງແໝ. ເຮັດອີ່ຫຍັງມັນວະນີ້? ເອົາຕີນອອກ ເອົາຕີນອອກ. ເບິ່ງພີ່ນ້ອງ ຄົນກັບລົດ ແຄ່ຕີນລົດນີ້ກໍໃຫຍ່ກວ່າເບົາດອນລະພີ່ນ້ອງເອີຍ. ເຮັດຜູ້ດຽວເດ້ບາດນີ້ ພຸ້ນແຫຼະ ເປັນອາທິດພຸ້ນແຫຼະເຖິງຈະຊິແລ້ວເດີ. ນີ້ລະພີ່ນ້ອງ ວິຖີຊີວິດຂອງການກັບມາຢູ່ບ້ານກໍຈະເປັນປະມານນີ້ແຫຼະພີ່ນ້ອງ. ມີໜ້ອຍກິນໜ້ອຍ ມີຫຼາຍເຮົາກໍກິນໜ້ອຍຄືເກົ່າລະພີ່ນ້ອງ. ເພາະວ່າເງິນຢູ່ທີ່ປະເທດລາວກໍບໍ່ແມ່ນວ່າຊິຫຼວງຫຼາຍປານໃດເນາະພີ່ນ້ອງເນາະ. ຄ່າແຮງກໍ ເບົາດອນກໍໄດ້ເດືອນລະ 3 ລ້ານກວ່າເນາະ ເບົາດອນ. ແມ່ນ ໄດ້ເດືອນລະ 3 ລ້ານກວ່າ. 3 ລ້ານນິດໆ. ຖ້າວ່າຄິດເປັນເງິນບາດກໍປະມານ 5,000 ກວ່າເນາະ 3 ລ້ານເນາະ. 1,000 ກວ່າບາດ. ໂດຍ ພິງເອົາເດີ. ແຕ່ນັ້ນແຫຼະ ນັ້ນກໍລົບນະ ໄປຊິໄປເອົາເຫຼັກອັນນັ້ນໃຫຍ່. ຖາມວ່າຢູ່ບ້ານເຮົາ ເຮົາມີຄວາມສຸກບໍ່? ກໍມີຫັ້ນລະພີ່ນ້ອງ ແຕ່ວ່າມັນກໍຈະຂາດເງິນເນາະພີ່ນ້ອງເນາະ ຄືວ່າລະ ຄືເພິ່ນວ່ານັ້ນລະ ໄດ້ຢ່າງກໍເສຍຢ່າງ. ຕອນຫາເງິນຢູ່ໄທເຮົາໄດ້ເງິນ ແຕ່ວ່າເຮົາກໍຂາດຄວາມສຸກເນາະພີ່ນ້ອງ. ກໍຄືຢູ່ໃສກໍມີຄວາມສຸກຄືກັນນັ້ນລະພີ່ນ້ອງ ຢູ່ໄທກໍມີຄວາມສຸກອີກແບບໜຶ່ງ ຢູ່ລາວກໍມີຄວາມສຸກອີກແບບໜຶ່ງ. ຢູ່ໄທເຮົາມີຄວາມສຸກຕົງທີ່ວ່າເຮົາຕ້ອງການຫຍັງເຮົາກໍໄດ້ ເຮົາຢາກໄດ້ຫຍັງເຮົາກໍໄດ້ເນາະພີ່ນ້ອງ ເພາະວ່າຄ່າແຮງຢູ່ທີ່ບ້ານຂອງເຂົາເຈົ້ານະ ຄ່າແຮງຂ້ອນຂ້າງສູງເນາະພີ່ນ້ອງ ຄ່າແຮງວັນລະ 400 ຫາກວ່າເປັນຊ່າງຄືບ່າວດອນກະ 400 ເຖິງ 500 ເນາະພີ່ນ້ອງ. ຄືແບບວ່າຢູ່ໃສກໍມີຄວາມສຸກຄືກັນພີ່ນ້ອງ ຢູ່ໄທມີຄວາມສຸກເລື່ອງເງິນ ເຮົາສະບາຍໃຈເລື່ອງເງິນ ເຮົາສະດວກສະບາຍເລື່ອງເງິນ ແຕ່ຢູ່ລາວເຮົາມີຄວາມສຸກ ສະບາຍເລື່ອງເງິນຄືກັນ ສະບາຍກະເປົາຫວາ ເຮົາມີຄວາມສຸກເລື່ອງທາງໃຈພີ່ນ້ອງ ແບບວ່າຢູ່ກັບພໍ່ກັບແມ່ ຢູ່ກັບລູກກັບເຕົ້າເນາະພີ່ນ້ອງ. ເຖິງເຮົາຈະຂາດເງິນ ແຕ່ກະບໍ່ເປັນຫຍັງພີ່ນ້ອງ ເພາະວ່າເຮົາກະແບບວ່າເຮົາຕ້ອງປັບໂຕໃຫ້ໄດ້ກັບສະຖານທີ່ ຫຼື ສະຖານະການເນາະພີ່ນ້ອງ. ເຮົາກັບມາຢູ່ບ້ານເຮົາ ເຮົາໄດ້ໜ້ອຍ ເຮົາກໍຕ້ອງພະຍາຍາມປັບໂຕໃຫ້ແບບວ່າໃຊ້ໜ້ອຍເນາະພີ່ນ້ອງ. ກໍຄືແບບວ່າການປັບໂຕຂອງສາວຕຸກກັບຄອບຄົວນີ້ກະບໍ່ໄດ້ຍາກປານໃດເນາະພີ່ນ້ອງ ເພາະວ່າຢູ່ທີ່ປະເທດໄທ ສາວຕຸກຫາເງິນໄດ້ຫຼາຍ ແຕ່ວ່າສາວຕຸກກໍໃຊ້ເງິນແບບປະຢັດຄືເກົ່າເນາະພີ່ນ້ອງ. ເພາະສະນັ້ນກະການກັບມາຢູ່ບ້ານນີ້ ຖາມວ່າການປັບໂຕໃນການໃຊ້ເງິນນີ້ປັບຫຼາຍບໍ່? ແທບຊິບໍ່ໄດ້ປັບເລີຍພີ່ນ້ອງ ເພາະວ່າກັບມາຢູ່ບ້ານສາວຕຸກໃຊ້ເງິນແບບດຽວກັນກັບຢູ່ໄທພີ່ນ້ອງ ໄດ້ຫຼາຍໃຊ້ໜ້ອຍ ໄດ້ໜ້ອຍກະແຮ່ງໃຊ້ໜ້ອຍໄປໃຫຍ່ເນາະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງເນາະ ເນາະບ່າວດອນເນາະ. ກະຈະເປັນປະມານນີ້ລະພີ່ນ້ອງ ລະບົບການໃຊ້ເງິນຂອງສາວຕຸກກະບໍ່ໄດ້ແຕກຕ່າງອີ່ຫຍັງກັບການຫາເງິນຢູ່ໄທເລີຍພີ່ນ້ອງ ໃຊ້ແບບດຽວກັນເລີຍ. ແຕ່ມັນຈະແຕກຕ່າງຕົງທີ່ວ່າເຮົາໄດ້ເງິນໜ້ອຍລະພີ່ນ້ອງ ກະການເກັບກະແທບຊິບໍ່ມີເລີຍເນາະພີ່ນ້ອງ ເພາະວ່າໃນແຕ່ລະວັນກະເຮົາກໍຕ້ອງມີຄ່າໃຊ້ຈ່າຍ. ບັດນີ້ຄ່າແຮງກະໄດ້ແຕ່ນຳບ່າວດອນຜູ້ດຽວ ລາຍໄດ້ໄດ້ນຳແຕ່ບ່າວດອນຜູ້ດຽວເນາະພີ່ນ້ອງ. ເຮົາກະຄອຍເກັບຄອຍກິນໄປໃນແຕ່ລະມື້ແຫຼະພີ່ນ້ອງ ໃນແຕ່ລະເດືອນນະ ເຖິງຈະບໍ່ເຫຼືອເກັບ ແຕ່ວ່າເຮົາກະພໍໄດ້ຫາເງິນມາໄວ້ໃຊ້ໄວ້ຈ່າຍໃນຄອບຄົວ ສ່ຳນີ້ກະໂອເຄແລ້ວເນາະພີ່ນ້ອງເນາະ. ຄົນນ້ອຍຫຼິ້ນຜູ້ດຽວພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ອັນນີ້ກໍຄືວິຖີຊີວິດຂອງການກັບມາຢູ່ບ້ານຂອງສາວຕຸກກັບບ່າວດອນເນາະພີ່ນ້ອງເນາະ. ຖາມວ່າລຳບາກບໍ່? ກໍບໍ່ໄດ້ລຳບາກດອກພີ່ນ້ອງ ເພາະວ່າການມາໃຊ້ຊີວິດຢູ່ທີ່ບ້ານກໍແບບວ່າບໍ່ໄດ້ແຕກຕ່າງອີ່ຫຍັງກັບການໃຊ້ຊີວິດຢູ່ທີ່ປະເທດໄທເນາະພີ່ນ້ອງ. ຈະແຕກຕ່າງແຕ່ຕົງທີ່ວ່າໄດ້ເງິນໜ້ອຍ ແລ້ວກໍແຕກຕ່າງຕົງທີ່ວ່າຫາເງິນຜູ້ດຽວ ກໍແຄ່ນັ້ນເນາະພີ່ນ້ອງ. ຄືຢູ່ໄທພັດຫາເງິນກະໄດ້ຫຼາຍ ຄືສາວຕຸກກະ ຖ້າຫາກວ່າລວມໂອກໍໄດ້ວັນລະ 500 ພຸ້ນເດ້ພີ່ນ້ອງ ບ່າວດອນນະ. ຖ້າຫາກວ່າລວມໂອກໍປະມານໄດ້ວັນລະ 600 ກວ່າໆເນາະພີ່ນ້ອງເນາະ. ແຕ່ຄືວ່າລະພີ່ນ້ອງ ເຮົາ ພໍເຮົາໄປຢູ່ໃນແຕ່ລະສະຖານທີ່ ເຮົາກໍຕ້ອງພະຍາຍາມປັບໂຕໃຫ້ມັນໄດ້ເນາະພີ່ນ້ອງ. ການກັບມາຢູ່ບ້ານຂອງສາວຕຸກ ຖາມວ່າປັບໂຕໃນການໃຊ້ເງິນນີ້ລຳບາກບໍ່? ບໍ່ໄດ້ລຳບາກເລີຍພີ່ນ້ອງ ເພາະວ່າສາວຕຸກກັບມາຢູ່ບ້ານ ລະບົບການໃຊ້ເງິນຂອງສາວຕຸກກະຍັງຄືເກົ່າເນາະພີ່ນ້ອງ ໃຊ້ຈ່າຍແບບປະຢັດຄືເກົ່າເນາະພີ່ນ້ອງ. ຄືເງິນເດືອນບ່າວດອນອອກ ບ່າວດອນກະເອົາມາໃຫ້ສາວຕຸກ ສາວຕຸກກະເປັນຄົນທີ່ຈັດແຈງເລື່ອງເງິນຄືເກົ່າເນາະພີ່ນ້ອງ. ຄືຕອນຢູ່ທີ່ປະເທດໄທ ຫາເງິນສອງຄົນ ສາວຕຸກກະເປັນຄົນຈັດແຈງເງິນເນາະພີ່ນ້ອງ. ຄືແບບວ່າຜົວເມຍເຮົາເວົ້າເຂົ້າໃຈກັນຫັ້ນນະພີ່ນ້ອງ ເຖິງຈະມີເງິນໜ້ອຍຫຼືເງິນຫຼາຍ ເຮົາກະສາມາດແບບວ່າບໍລິຫານເງິນໄດ້ຢ່າງສະບາຍເນາະພີ່ນ້ອງເນາະ. ອັນນີ້ກໍຄືການກັບມາຢູ່ບ້ານຂອງສາວຕຸກກັບບ່າວດອນເນາະພີ່ນ້ອງ. ຖາມວ່າແຕກຕ່າງກັບການໃຊ້ຊີວິດຢູ່ທີ່ປະເທດໄທບໍ່? ໃນການໃຊ້ເງິນບໍ່ໄດ້ແຕກຕ່າງເລີຍພີ່ນ້ອງ ລະບົບເກົ່າພີ່ນ້ອງເອີຍ ໄດ້ຫຼາຍໃຊ້ໜ້ອຍ ໄດ້ໜ້ອຍແຮ່ງໃຊ້ໜ້ອຍໄປໃຫຍ່ເນາະພີ່ນ້ອງເນາະ. ເພາະວ່າການມາໃຊ້ຊີວິດຢູ່ທີ່ປະເທດລາວນີ້ກະຄືໄດ້ບົດຮຽນຈາກການໃຊ້ຊີວິດຢູ່ທີ່ປະເທດໄທເນາະພີ່ນ້ອງເນາະ. ອັນນີ້ກໍຄືການໃຊ້ຊີວິດຂອງສາວຕຸກກັບບ່າວດອນເດີ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃນຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.